ຄົນມາຫຼາຍແຮງນະ ຄົນມາຫຼາຍແຮງ ຫຼາຍອີ່ຫຼີ. ບັນຍາກາດນີ້ກໍບໍ່ໜ້າເຊື່ອວ່າຄົນຈະຫຼາຍຂະໜາດນີ້ ບໍ່ໄດ້ຫຼາຍແຕ່ຊັ້ນນີ້ໄດ໋. ສະບາຍດີທຸກຄົນ ຕອນນີ້ປະດັບດິນຢູ່ທີ່ໄອເຕັກ. ນີ້ຄືບັນຍາກາດໃນມື້ວັນເດັກສາກົນ ຫຼືວ່າວັນເດັກນ້ອຍສາກົນເນາະ. ຢູ່ໃນປະເທດລາວເຮົາກໍຈະມີສອງວັນຄວບກັນ ກໍຄືວັນເດັກນ້ອຍສາກົນ ແລ້ວກໍວັນປູກຕົ້ນໄມ້ແຫ່ງຊາດລາວເຮົາ. ກໍເຮັດໃຫ້ບັນຍາກາດຢູ່ທີ່ໄອເຕັກແຫ່ງນີ້ ຄົນຫຼາຍແຮງເນາະ ຄົນຫຼາຍຫຼາຍໆ ພໍ່ແມ່ພີ່ນ້ອງເຮົາເອົາລູກເອົາຫຼານມາເລາະມາທ່ຽວກັນເນາະ ເພື່ອສະຫຼອງວັນເດັກນ້ອຍສາກົນນຳກັນນະທຸກຄົນ. ຄົນຫຼາຍແຮງເນາະ ເນື່ອງຈາກວ່າມື້ນີ້ກໍເປັນອີກໜຶ່ງມື້ເນາະ ທີ່ເດັກນ້ອຍເຂົາເຈົ້າກໍຈະມີຄວາມສຸກກັນ ເນື່ອງຈາກວ່າຫຼາຍຄົນກໍໄດ້ສັນຍາກັບລູກກັບຫຼານໄວ້ເນາະວ່າ ຈະພາມາເລາະມາທ່ຽວໃນວັນເດັກນ້ອຍຊີ້ນະເນາະ. ຢູ່ທີ່ໄອເຕັກນີ້ເຂົາເຈົ້າຈະຈັດງານຢູ່ສາມມື້ນຳດ້ວຍກັນເນາະ ຢູ່ທີ່ໄອເຕັກນີ້ ກໍຄືມື້ວັນທີ 31 ມື້ວັນທີ 1 ແລ້ວກໍມື້ວັນທີ 2 ເນາະ ສາມມື້ດ້ວຍກັນເລີຍເນາະ. ມີກິດຈະກຳຫຼາຍແຮງ ສຽງບັງດັງໆເນາະ ປະດັບດິນກໍເລີຍເວົ້າບັງແຮງ ເວົ້າໃສ່ກ້ອງຫັ້ນນະ. ດຽວປະດັບດິນຈະພາຍ່າງເລາະເບິ່ງບັນຍາກາດຢູ່ບ່ອນບໍລິເວນໄອເຕັກ ໃນຊ່ວງນີ້ເປັນຊ່ວງຕອນເຊົ້ານະ ປະດັບດິນຖ່າຍວິດີໂອປະມານ 10 ໂມງເຄິ່ງໃນຕອນເຊົ້າໃນຕອນນີ້. ຄົນກໍກຳລັງມາກັນຕື່ມຈັກໜ້ອຍເນາະ ຊ່ວງສວຍໆໜ້ອຍໜຶ່ງ ຄົນໜ້າຈະແຮງຫຼາຍກວ່ານີ້ເນາະ. ດຽວເຮົາວ່າຢ້ານແຕ່ຄົນຈະຫຼາຍເກີນໄປ ເຮົາອາດຈະໄດ້ກັບກ່ອນບໍ່ ຫຼືຈັ່ງໃດ. ນີ້ບັນຍາກາດ ຄົນແບບນີ້ເລີຍ ຄົນແໜ້ນເລີຍເນາະ. ຄືຢູ່ທີ່ສູນການຄ້າໄອເຕັກນີ້ ຖືວ່າເປັນຈຸດໄຮໄລສຳຄັນໃນການຈັດງານວັນເດັກນະ ທຸກໆປີຢູ່ນີ້ເນາະ ຄົນຈະມາກັນຫຼາຍແຮງ. ປີນີ້ເພິ່ນໃສ່ຊື່ວ່າ ເອັກໂປຄິດເນາະ ປະມານນັ້ນແຫຼະ. ດຽວພາຍ່າງເລາະເບິ່ງບັນຍາກາດຢູ່ຈຸດນີ້. ອັນນີ້ຈະເປັນບໍລິເວນຕຶກເກົ່າເນາະ ຕຶກເກົ່າ. ດຽວເຮົາຈະຍ່າງໄປທີ່ຕຶກໃໝ່. ເອົ້າ ໄຟດັບອະ ປັດຈຸບັນຈຸດນີ້ໄຟດັບ. ຄົນຫຼາຍແຮງທຸກຄົນ. ດຽວເຮົາຈະພາຍ່າງເລາະໄປເບິ່ງເລື້ອຍໆ ບັນຍາກາດເນາະ ວ່າຄຶກຄື້ນຂະໜາດໃດ ຄົນຫຼາຍຂະໜາດໃດ. ໄອ້ເສືອໂຊນກາງເລີຍ ໄອ້ເສືອ ໄອ້ເສືອຂອງເຮົາມາແລ້ວເນາະ ຖ່າຍຮູບກັບໄອ້ເສືອໄດ້ ຫຼືໃຜຢາກຖ່າຍຮູບຄອບຄົວມາລຽນແຖວໄດ້ເດີ. ມື້ນີ້ເນາະ ນ້ຳດື່ມຫົວເສືອເຮົາຈັດເຕັມເລີຍ. ຢ່າລືມວ່າຊື້ຄົບ 20,000 ກີບຈະໄດ້ຈົກສະຫຼາກເປັນແຜ່ນພ້ອມເນາະ ເອົາໄວ້ຈອກແລະເສືອນ້ຳດື່ມອີກຫຼາກຫຼາຍ. ດື່ມຄວາມຊື່ນໃຈ ຮ່ວມໃນທຸກເວລາ ເລືອກນ້ຳດື່ມຫົວເສືອ. ເຮົາຊິກັບມາຂາຍລາຄາເກົ່າ 10 ພັນ ໄວໆ ໄວໆ. ຄົນຫຼາຍອີ່ຫຼີ ຄົນຫຼາຍອີ່ຫຼີ. ອັນນີ້ແຖວດ້ານໜ້າ ດຽວປະດັບດິນຈະພາເບິ່ງບໍລິເວນດ້ານນອກນະ. ນີ້ ທາງໜ້າເພິ່ນບອກວ່າເທດສະການວັນເດັກເນາະ ຄິດເອັກໂປ ເພິ່ນໃສ່ຊື່. ກໍມີພໍ່ແມ່ພີ່ນ້ອງພາລູກພາຫຼານມາທ່ຽວ ມາເລາະກັນຫຼາຍແຮງ ຫຼາຍແຮງ ຫຼາຍແບບນີ້ທຸກປີເລີຍເນາະ. ປີນີ້ກໍເປັນອີກໜຶ່ງປີທີ່ຈັດຢ່າງຍິ່ງໃຫຍ່. ນອກຈາກສູນການຄ້າແຫ່ງນີ້ແລ້ວ ກໍຍັງມີບ່ອນອື່ນໆທີ່ເພິ່ນກໍຈັດເຊັ່ນດຽວກັນນະ ບໍ່ວ່າຈະເປັນແຖວພາກສັນ ແຖວທາງວຽງຈັນເຊັນເຕີ ແລ້ວກໍຫ້າງອື່ນໆ ສະຖານທີ່ອື່ນໆກໍຈັດເຊັ່ນດຽວກັນເນາະ. ແຕ່ວ່າຢູ່ບ່ອນນີ້ກໍຄົນຈະມາກັນຫຼາຍແຮງ. ອັນນີ້ກໍຄືເດີ່ນຈອດລົດຂອງໄອເຕັກເນາະ ຊຶ່ງຕຶກໂຕນີ້ເອງກໍຈະມີຊັ້ນ ບ່ອນຈອດລົດຊັ້ນໃຕ້ດິນລົງໄປສອງສາມຊັ້ນພຸ້ນນະ. ລົດກໍເຕັມແບບນີ້ເລີຍເນາະ ລົດກໍເຕັມແບບນີ້ເລີຍ. ຄົນມາຫຼາຍແຮງນະ ຄົນມາຫຼາຍແຮງ ຫຼາຍອີ່ຫຼີ. ບັນຍາກາດນີ້ກໍຄືແບບສຸດຍອດເລີຍເນາະ. ນີ້ເປັນຄວາມໃຝ່ຝັນຂອງເດັກນ້ອຍຫຼາຍໆຄົນທີ່ຢາກຈະມາເລາະມາທ່ຽວ ແລ້ວກໍພໍ່ແມ່ພີ່ນ້ອງກໍຕ້ອງໄດ້ພາມາເນາະທຸກຄົນ. ກໍແຮັບປີ້ວັນເດັກທຸກຄົນ ຫຼືວ່າສຸກສັນວັນເດັກນ້ອຍກັນເດີເນາະ. ກໍມ່ວນໆກັນ ເຮົາກໍມາເລາະມາທ່ຽວ ກໍໄດ້ລະລຶກເຖິງວັນເດັກນ້ອຍ ວັນທີ່ເຮົາໄດ້ເປັນເດັກນ້ອຍເນາະ. ນີ້ມີຂາຍອາຫານການກິນ ມີຂາຍຫັ້ນຂາຍນີ້ ກໍຄືເຕັມໄປໝົດເລີຍເນາະ. ນີ້ແນ່ນອນເນາະ ຄົນມາເລາະມາທ່ຽວກໍຕ້ອງເອົາຄວາມຫິວໂຫຍມານຳ ຍ່າງເລາະ ຍ່າງພາລູກພາຫຼານມາຫຼິ້ນມາທ່ຽວນີ້ ກໍ ຫິວ ແລ້ວກໍຫາບ່ອນກິນເຂົ້າກິນນ້ຳກັນ. ມີບ່ອນກິນເຂົ້າກິນນ້ຳຫຼາຍຢູ່ເນາະ. ນີ້ບັນຍາກາດ ເບິ່ງທາງພຸ້ນ ຢູ່ຈຸດນີ້ຈະເປັນຂົວຍ່າງໄປຫາກັນ ເຊື່ອມລະຫວ່າງຕຶກເກົ່າກັບຕຶກໃໝ່ເນາະ. ດຽວເຮົາຈະຍ່າງໄປທີ່ຕຶກໃໝ່ເນາະ ແລ້ວດຽວຈະຖ່າຍພາບມຸມສູງຈາກທາງເທິງເບິ່ງລານຈອດລົດໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ເຮົາເລີ່ມຕົ້ນຖ່າຍວິດີໂອຈາກຕຶກເກົ່າເນາະ ຈາກຕຶກເກົ່າ ແລ້ວດຽວເຮົາຈະຍ່າງໄປທີ່ຕຶກໃໝ່ກັນ. ຄົນຫຼາຍແຮງເລີຍ ລົດກໍຈະເຕັມໄປໝົດເລີຍ. ອັນນີ້ກໍຈະມີຂາຍຂອງຢູ່ຂອງກິນອີ່ຫຍັງຕ່າງໆນານາ. ຄົນກໍຈະຫຼາຍໄປທຸກເຈທຸກມຸມອີ່ຫຼີ ເບິ່ງໄໝ ແບບນີ້ເລີຍ. ຢູ່ແຖວລຸ່ມມັນກໍມີຂາຍແນວອາຫານການກິນ ແລ້ວກໍມີ ໜ້າຈະເປັນພະແນກກະສິກຳບໍ ເພິ່ນກໍເອົາເບ້ຍໄມ້ເອົາຫຍັງມາລົງນຳໄດ້ຢູ່ນີ້ນະ. ນີ້ຄືບັນຍາກາດຢູ່ທີ່ໄອເຕັກເນາະທຸກຄົນ. ນີ້ບ່ອນຈອດລົດກໍຈະເຕັມແບບນີ້ເລີຍ. ນອກຈາກນີ້ ໃນຢູ່ທາງພື້ນຂອງຕຶກໂຕນີ້ກໍເປັນບ່ອນຈອດລົດເຊັ່ນດຽວກັນເນາະ. ກໍຊັ້ນລຸ່ມດັ່ງທີ່ໄດ້ເວົ້າໄປກໍເປັນບ່ອນຈອດລົດ ແລ້ວກໍນີ້ຢູ່ທາງບິກຊີ ຊູເປີເຊັນເຕີຫັ້ນກໍມີບ່ອນຈອດລົດເຊັ່ນດຽວກັນ ຢູ່ໃນຫັ້ນເນາະ ສອງສາມຊັ້ນພຸ້ນແຫຼະເນາະ. ກໍລົດເຕັມອີ່ຫຼີ ຄົນມາຫຼາຍອີ່ຫຼີ. ບັນຍາກາດຢູ່ທີ່ໄອເຕັກເຮົາກໍຈະເປັນແບບນີ້ນະ. ທຸກຄົນ ບັນຍາກາດນີ້ກໍຄືຄົນແບບຫຼາຍແຮງ ແບບແໜ້ນທຸກຈຸດທຸກບ່ອນ ແໜ້ນທຸກໂຊນຂອງໄອເຕັກນີ້ເລີຍອີ່ຫຼີເນາະທຸກຄົນ. ທັງຕຶກໃໝ່ ທັງຕຶກເກົ່າເນາະ ທັງຈຸດເຊື່ອມຕໍ່ກັນແຖວນີ້ ກໍຄືແບບຫຼາຍແຮງ ຄົນແໜ້ນເລີຍ. ໄປທາງນີ້ ໄປທາງນີ້. ຄົນຫຼາຍອີ່ຫຼີທຸກຄົນ ຢູ່ທາງໃດກໍຫຼາຍຄົນ. ນີ້ເຮົາເຂົ້າມາທີ່ຕຶກໃໝ່ຂອງໄອເຕັກເນາະ ດຽວເຮົາຈະຂຶ້ນໄປຊັ້ນ 6 ຊັ້ນ 7 ປະມານຫັ້ນແຫຼະເນາະທຸກຄົນ. ທາງເທິງພຸ້ນໜ້າຈະມີບ່ອນໃຫ້ເດັກນ້ອຍຫຼິ້ນ. ເຮົາພາຫຼານມາຕອນນີ້ ພາຫຼານມາສອງສາມຄົນ. ສັນຍາກັບຫຼານວ່າຈະພາມາເລາະມາທ່ຽວໃນຊ່ວງວັນເດັກນ້ອຍຫັ້ນນະ ກໍເລີຍຕ້ອງໄດ້ພາມາເດ້. ເຂົາເຈົ້າກໍໄດ້ຂາຍເຄື່ອງດີໆນະທຸກຄົນ ຄົນມາຫຼາຍເນາະ ຄົນມາຫຼາຍ ແນວຂາຍກໍພໍໄດ້ຂາຍຢູ່ໄດ໋ເນາະ. ໄອເຕັກຕຶກໃໝ່ເນາະ ດຽວຈະຂຶ້ນໄປທາງເທິງພຸ້ນ. ຄົນຫຼາຍອີ່ຫຼີທຸກຄົນ ໄປຖ້າຂຶ້ນລິບກໍບັກດົນໆບໍ່ໄດ້ຂຶ້ນ ມາເທື່ອໃດກໍເຕັມ ມາເທື່ອໃດກໍເຕັມ. ຕອນນີ້ກໍເລີຍວ່າຈະຂຶ້ນຂັ້ນໄດເລື່ອນ ຂັ້ນໄດເລື່ອນກໍຕ້ອງໄດ້ຕໍ່ຄິວກັນ ຂັ້ນໄດເລື່ອນກໍຕ້ອງໄດ້ຕໍ່ຄິວກັນ ຄົນຫຼາຍແຮງ. ມາເດີ ມາເດີ. ຕອນນີ້ເຮົາຂຶ້ນມາຢູ່ທີ່ຊັ້ນທີເທົ່າໃດວະ ຂອງໄອເຕັກນີ້? ຊັ້ນທີເທົ່າໃດວະ? ບໍ່ເຫັນມີປ້າຍເທື່ອ. ອໍ ຊັ້ນທີ 3 ມານີ້ ຊັ້ນທີ 3 ຫຼືຊັ້ນທີ 4 ຫຼືຈັ່ງໃດນີ້ນະທຸກຄົນ. ໂຊນນີ້ກໍຈະມີຄົນຫຼາຍເຊັ່ນດຽວກັນ ມີບ່ອນໃຫ້ເດັກນ້ອຍຫຼິ້ນຫຼາຍເຊັ່ນດຽວກັນເນາະ. ດຽວເຮົາລອງໄປລອງເບິ່ງວ່າຈັ່ງໃດ. ບ່ອນນີ້ກໍມີບ່ອນຫຼິ້ນຫຼາຍນະ ມີເຄື່ອງຫຼິ້ນຫຼາຍນະ ອັນຊັ້ນນີ້ນະ ແລ້ວຄົນກໍຫຼາຍນະ ຫຼາຍອີ່ຫຼີ ຄົນຫຼາຍອີ່ຫຼີ. ບ່ອນນີ້ແມ່ນເຂົາເຈົ້າຫຼິ້ນອີ່ຫຍັງ? ອໍ ເຂົາເຈົ້າຫຼິ້ນອີ່ຫຍັງເກາະ ສະເກັດບອດ. ຄົນມາໂຮມກັນສະເກັດບອດບ່ອນນີ້ນະ ແຕ່ເຮົາຫຼິ້ນບໍ່ເປັນດອກ. ຢ້ານລົ້ມ. ນີ້ມີແບບນີ້ ກໍມີເກີບ ມີຫຍັງໃຫ້ເຊົ່າປະມານນັ້ນນະທຸກຄົນ ແລ້ວກໍຫຼິ້ນ ບັນຍາກາດ. ກໍມີໂຊນເດັກນ້ອຍຫຼິ້ນ. ຊັ້ນນີ້ເປັນໂຊນແບບ ຈະວ່າຈັ່ງໃດອະ ເປັນໂຊນອັນມີພື້ນທີ່ໂລ່ງ ແລ້ວກໍມີພື້ນທີ່ແບບເຂົາເຈົ້າແບບມີກິດຈະກຳ ມີອີ່ຫຍັງໃຫ້ຫຼິ້ນນະ ແບບມີຫຼາຍຢ່າງເລີຍນະ ແລ້ວຄົນກໍຫຼາຍອີ່ຫຼີ. ອັນນີ້ເຂົາເຈົ້າຫຼິ້ນເປັນແນວໃດອັນນີ້? ໜ້າຈະຕ້ອງໄດ້ຂັບຍົນປະມານນັ້ນເນາະ ໜ້າຈະເປັນສາມມິຕິ. ຕອນນີ້ເຮົາພາຫຼານມາລອງເນາະ ລອງຕົວນີ້ ບໍ່ວ່າຊິເປັນແນວໃດເດ້ ບໍ່ວ່າຫຼິ້ນເປັນແນວໃດເຮົາກໍບໍ່ຮູ້ເນາະ. ອັນໜ້າຈະໄດ້ເຫັນໄປຕາມຈໍນີ້ຫວາ ເບິ່ງວ່າແນວໃດ. 50 ພັນນີ້ຫຼິ້ນໄດ້ຈັກນາທີກໍ 6 ນາທີ. ອໍ ທຸກຄົນ 50 ພັນ ອັນນີ້ຈະເປັນ 50 ພັນ ອັນນີ້ຈະເປັນ 30 ພັນເນາະ ລາຄາ. ດຽວເຮົາລອງເບິ່ງເດີ ວ່າເຂົາເຈົ້າຫຼິ້ນແນວໃດ. ເຮົາຖາມແດ່ ເຮົາຖາມແດ່ ອັນນີ້ເຮົາ ຄົນທີ່ຫຼິ້ນຫັ້ນຈະໄດ້ເຫັນຕາມພາບຫັ້ນຫວາ? ອໍ ຢູ່ໃນຈະສົມຈິງກວ່າເນາະ. ອໍ ກໍຄ້າຍໆກັບວ່າເຮົາຂັບລົດ. ເອົາລະໄດ໋ ວັນນີ້ຫຼານເຮົານະ ນີ້ກໍຈະໄດ້ເຫັນປະມານນີ້ເດີທຸກຄົນ ຕາມນີ້ເລີຍ. ຄ້າຍໆກັບວ່າຂັບລົດຫັ້ນແຫຼະນະ ແລ້ວກໍຈະໄດ້ແບບສຳຜັດຕົວຈິງຫັ້ນນະ. ໂອ້ ແບບສາມາດແບບຂັບໃຫ້ມັນ ໂອ້ ຫຼົບໄປຕາມຫັ້ນເດີ ຊິບໍ່ຕື່ນ ຊິບໍ່ກະໂດດລົງບໍ່? ປະມານນີ້ເນາະທຸກຄົນ ເຄື່ອງຫຼິ້ນນີ້. ອໍ ຕ້ອງຫຼົບໄດ໋ ມັນມີກ້ອນຫອກກ້ອນຫີນອີ່ຫຍັງປະມານຫັ້ນນະ ທາງກໍຈະມີໂຄ້ງອີ່ຫຍັງປະມານຫັ້ນ. ມ່ວນໆເນາະທຸກຄົນ ກໍໃຫ້ລາງວັນກັບເດັກນ້ອຍ. ຂຶ້ນເລີຍ ຂຶ້ນເລີຍ. ຮະ ຈະມາ ບໍ່ປົດກໍໄດ້ຕິ ບໍ່ປົດກໍໄດ້ຕິ. ອັນນີ້ໃຫ້ຫຼານອີກຄົນໜຶ່ງຂີ່ຍົນ ບາດນີ້ຂັບຍົນ ບາດນີ້ເນາະທຸກຄົນ. ອັນນີ້ຂັບຍົນ ຜູ້ນີ້ຂັບລົດຈັກ. ໂຕກໍລ້ຽວຫຼົບ ເອົາ ລ້ຽວຫຼົບກ້ອນຫີນເນາະ. ນີ້ ອັນນີ້ກຳລັງຊິຂັບຍົນໄດ້ບາດນີ້. ອັນນີ້ກໍຫຼານນະ ອັນນີ້ກໍ 6 ນາທີຄືກັນຫວາ? ຕົວນີ້ແລ້ວແຕ່ເກມເດີ 10 ປາຍນາທີກໍມີ 4 ນາທີ. ອໍ ແລ້ວແຕ່ເກມ. ໂດຍ ແຕ່ວ່າເຮົາເລືອກເອົາຕົວ 4 ນາທີ 4 ນາທີໄປກໍມີ 4 ນາທີ ອໍ ຕົວນີ້ 12 ນາທີ ອັນນີ້ 3 ນາທີ. ອໍ ເຮົາເລືອກແລ້ວຫວາ? ເລືອກໄໝ? ເຮົາເລືອກເອົາຕົວ 4 ນາທີໄປ. ອໍ ປີ້ງປາ. ເລືອກຕົວໃດປິງ? ເລືອກໄໝ? ເລືອກເອົາຕົວໃດ? ຕົວໃດ? ອັນນີ້ 4 ນາທີຫວາ? ແມ່ນແລ້ວ. ອໍ 4 5 ນາທີ ຕົວນີ້ 12 ນາທີ ຕົວນີ້ 3 ນາທີ 8 ນາທີ 10 ນາທີ. ອໍ ຊິເອົາຕົວໃດ? ເລືອກເອົາໄໝ? ອັນນີ້ 12 ເອົາຕົວນັ້ນຫວາ? ມີເລືອກເນາະ. ບໍ່ຕ້ອງຕື່ນໃດ໋. ໃສ່ເລີ່ມຢ້ານແລ້ວເດ້ ໃສ່ເລີ່ມຢ້ານແລ້ວ. ມັນກໍຈະສົມຈິງກວ່າເນາະ ທີ່ເຮົາເບິ່ງຈາກທາງນອກຫັ້ນນະ. ມີຫຼາຍເຄື່ອງຫຼິ້ນຢູ່ເດ້ທຸກຄົນ ບັນຍາກາດສຸດຍອດເລີຍ. ຄວາມຄຶກຄື້ນນີ້ກໍຄືສຸດຍອດເລີຍເນາະທຸກຄົນ. ກ່ອນຈະຂຶ້ນລິບລົງລິບ ຖ້າໂດນ ປາກົດໂດນ ຄົນຫຼາຍຂະໜາດ. ລິບຢູ່ນີ້ເຂົາເຈົ້າມີຫ້າໂຕພຸ້ນນະ ມີຫ້າ ມີຫົກເນາະ ແຕ່ວ່າລິບໂຕທີຫົກຫັ້ນເປັນສົ່ງອາຫານເນາະ. ນີ້ມີລິບຫົກ ຫ້າອັນພຸ້ນນະ ແຕ່ວ່າກໍຊິຖ້າຂຶ້ນລິບລົງລິບນີ້ບັກດົນໆ. ຊິເອົາຫຍັງອີກ? ໄປ ຂຶ້ນໄປຊັ້ນເທິງບາດນີ້ນະ. ຊັ້ນເທິງຍັງມີແນວກິນຢູ່ ໄປ. ອັນນີ້ກໍຄືທີມງານເຮົາ ທີມງານເຮົາມາເລາະ. ທາງນີ້ມີຟິດເນັດຫວາ? ເອົາ ມີແຕ່ຟິດເນັດບໍ່ຢູ່ນີ້? ມີຫຍັງອີກ? ແລ້ວຈະຂຶ້ນໄປທາງເທິງ ໜ້າຈະມີສູນອາຫານບໍ່? ເພິ່ນກໍເປີດແອໝົດໄດ໋ນີ້ ເປັນໂລ່ງໆແບບນີ້. ແລ້ວຂຶ້ນໄປຊັ້ນເທິງ ຊັ້ນທີ່ເທົ່າໃດວະ ເຮົາຢູ່ນີ້? ນີ້ເຮົາມາທີ່ຊັ້ນ 6 ບໍ່? ອັນນີ້ເອີ້ນວ່າຊັ້ນໃດວະ? ອັນນີ້ເຂົາເຈົ້າກໍມີຫຍັງກໍມີເປັນຮູບ ໃຫ້ເດັກນ້ອຍມາຖ່າຍຮູບກັບຮູບສັດຕ່າງໆ ປະມານຫັ້ນ. ແລ້ວທຸກທ່ານໄປເອົາຮູບຢູ່ໃນເພຈໄດ້ ຈະມີປ້າຍດ້ານໜ້າເນາະ ຖ່າຍນຳນ້ອງໂກ້ ຫຼືວ່າອ້າຍສະໄປເດີແມນໄດ້ເລີຍ. ຢູ່ໃນນີ້ຮູ້ສຶກວ່າຈະມີຫຍັງເກາະ Trick Art Museum Trick Art Museum ນີ້ເປັນຈັ່ງໃດລະ? ດຽວເຮົາລອງໄປເບິ່ງກ່ອນ. ຢູ່ຊັ້ນນີ້ຈະມີຟູດຄອດເນາະ ມີສູນອາຫານນຳ ດຽວເຮົາຈະໄປກິນເຂົ້າບາດ ສູນອາຫານນຳ. ແລ້ວຢູ່ນີ້ບໍ່ແນ່ໃຈວ່າເປັນແນວໃດລະ. ໂຊນນີ້ກໍມີບ່ອນໃຫ້ຫຼິ້ນເຊັ່ນດຽວກັນເນາະ ແລ້ວກໍໃນນີ້ຈະເປັນສູນອາຫານເນາະທຸກຄົນ. ແລ້ວລອງໄປເບິ່ງວ່າສູນອາຫານຄົນຈະຫຼາຍຂະໜາດໃດ ຈະມີບ່ອນນັ່ງຢູ່ບໍ່? ດຽວລອງໄປເບິ່ງ. ໂອ້ ຄົນຫຼາຍແຮງ. ຟູດຄອດ. ຄົນຫຼາຍແຮງເນາະ ແຕ່ວ່າຮ້ານອາຫານເຂົາເຈົ້າກໍຫຼາຍໄດ໋ຢູ່ນີ້ນະ ຮ້ານອາຫານເຂົາເຈົ້າກໍຫຼາຍຢູ່. ດຽວເຮົາມາຫາກິນເຂົ້າກ່ອນ ກິນເຂົ້າແລ້ວກໍດຽວຈະພາເດັກໄປເລາະຫຼິ້ນອີກນະ ເພາະວ່າຍັງບໍ່ຈົບກັນເທື່ອມື້ນີ້ຫັ້ນນະ. ກໍປະມານນີ້ເນາະທຸກຄົນ ຄົນຫຼາຍແຮງ. ອີກຈຸດໜຶ່ງທີ່ມີຄວາມວຸ່ນວາຍທີ່ສຸດຢູ່ທີ່ໄອເຕັກມໍນີ້ກໍຄືສວນອາຫານນະທຸກຄົນ ຟູດຄອດ ນີ້ວຸ່ນວາຍກັນອີ່ຫຼີໃດ໋ ຫາບ່ອນນັ່ງກັນວຸ່ນເລີຍມື້ກີ້ນີ້ເນາະ. ຕອນນີ້ຄົນກໍເລີ່ມຈະອັນນັ້ນແລ້ວ ມື້ກີ້ນີ້ມັນເປັນຊ່ວງທີ່ພັກທ່ຽງຫັ້ນນະ ເປັນຊ່ວງຄົນກິນເຂົ້າຫັ້ນນະ. ຜູ້ໃດເຂົາຈະມານີ້ ເບິ່ງອ້າຍເພິ່ນໄປຫາບ່ອນນັ່ງ ເຮົາກໍຕ້ອງໄດ້ລຸກ ເຮົາກິນແລ້ວກໍໄດ້ລຸກໃຫ້ເພິ່ນນັ່ງເນາະທຸກຄົນ. ບັນຍາກາດຄົນຫຼາຍແຮງເນາະ ຄົນຫຼາຍແຮງ ຍອມຮັບວ່າຄົນມາຫຼາຍກັນ. ບັນຍາກາດກໍແບບນີ້ເນາະ ຢູ່ທີ່ສູນອາຫານໄອເຕັກ. ເຮົາຈະອອກຈາກຄວາມວຸ່ນວາຍກ່ອນທຸກຄົນ ວຸ່ນວາຍແຮງ ມີແບບວ່າຢືນກິນເຂົ້າກໍມີເດ້ ເນື່ອງຈາກວ່າຕັ່ງບໍ່ພໍກັນຫັ້ນນະ ຕັ່ງນັ່ງບໍ່ພໍກັນ ຕ້ອງໄດ້ຢືນກິນເຂົ້າກໍມີ. ກີ້ນີ້ປາດາວດິນກິນເຂົ້າຍັງບໍ່ທັນແລ້ວ ບໍ່ທັນແລ້ວເທື່ອເນາະ ເຮົາລຸກໄປຊື້ນ້ຳມາແລ້ວເພິ່ນກໍເອົາຕັ່ງໄປແລ້ວ. ແບບຄົນຫຼາຍແຮງຂະໜາດແບບເນາະ ເຫັນໄໝ ຄົນແໜ້ນ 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 ຫຼາຍແຮງ ຫຼາຍແຮງ. ນີ້ບໍ່ໄດ້ຫຼາຍຢູ່ສະເພາະຈຸດໃດຈຸດໜຶ່ງໄດ໋ ກໍຄືຄົນຫຼາຍໄປທົ່ວໝົດເລີຍເນາະ ຄົນຫຼາຍໄປທົ່ວໝົດເລີຍ. ບັນຍາກາດເຮົາຢູ່ທີ່ໜ້າຈະຊັ້ນທີເທົ່າໃດວະ ຊັ້ນທີ 5 ຫຼືຊັ້ນທີ 6 ບໍ ເຮົາຢູ່ນີ້ ເບິ່ງລົງໄປນະທຸກຄົນ. ລົດກໍກຳລັງຫຼັ່ງໄຫຼກັນເຂົ້າມາ ເຫັນບໍ່? ຂາເຂົ້ານີ້ກໍຄືຫຼາຍກວ່າຂາອອກນະ ເຫັນບໍ່? ລົດນີ້ ລົດກຳລັງມາກັນຫຼາຍແລ້ວເດ້ນີ້ ຄົນກຳລັງແຫ່ມາກັນນະຕອນນີ້. ນະຄອນຫຼວງວຽງຈັນເຮົາ ລົດກຳລັງຫຼັ່ງໄຫຼກັນເຂົ້າມາເນາະ ກໍຈະມີບາງຄັນທີ່ອອກ ແຕ່ສ່ວນນ້ອຍຫຼາຍທີ່ຈະເລີ່ມອອກນະ. ສ່ວນຫຼາຍຄົນກໍກຳລັງມາກັນ ກໍເລີຍວ່າມາແຕ່ຕອນເຊົ້າໆນີ້ ຜູ້ຄົນເບິ່ງໄປທາງຫຼັງພຸ້ນກໍລົດກໍເຕັມນີ້ ທາງຫຼັງພຸ້ນກໍ ມາແຕ່ຕອນ 9 ໂມງພຸ້ນນະ ປາດາວດິນມານະ ຢ້ານແຕ່ລົດຫຼາຍແລ້ວມັນຈະເຂົ້າມາຍາກເນາະ ກໍເລີຍວ່າມາຕັ້ງແຕ່ຕອນເຊົ້າໆເລີຍ. ບັນຍາກາດຄົນຫຼາຍທຸກຊັ້ນເລີຍເນາະ ຄົນຫຼາຍທຸກຊັ້ນທຸກຈຸດເລີຍ. ຄົນຫຼາຍແຮງຕອນນີ້ນະ ປ້າ ບໍ່ຄິດບໍ່ຝັນວ່າຄົນຈະຫຼາຍຂະໜາດນີ້ທຸກຄົນ. ບໍ່ແມ່ນເຮົາຈະຊື້ປີ້ໃຫ້ຫຼານເຂົ້າໄປຫຼິ້ນຢູ່ແຖວຈຸດຕ່າງໆແຖວນີ້ນະ ເບິ່ງຄິວນີ້ ປ້າ ຄິວ ອັນນີ້ຄິວທີ່ຈະເຂົ້າໄປຊື້ປີ້ນະ. ໂອ້ ຄົນຫຼາຍແຮງແບບນີ້ເລີຍ ໂອ້ແມ່ ແບບນີ້ເລີຍ ຫຼາຍສຸດໆເລີຍນີ້ ຫຼາຍສຸດໆເລີຍ. ບໍ່ຄິດວ່າຈະຫຼາຍຂະໜາດນີ້. ກ່ອນທີ່ປ້າດາວດິນຈະມານະ ປ້າດາວດິນເຫັນອັນຄລິບຂອງໄທລາວທູເກເຕີ ເພິ່ນບອກວ່າ ຫຼິ້ນຟຣີເຂົ້າຟຣີ ເພິ່ນວ່າມີແຫ່ງດຽວໃນລາວບໍ ເພິ່ນວ່ານະ. ເທົ່ານີ້ປ້າດາວດິນເຫັນຄລິບແວບໆໄດ໋ ເພິ່ນບອກວ່າເຂົ້າຟຣີ ແຕ່ວ່າປ້າດາວດິນມາແລ້ວບໍ່ໄດ້ຟຣີຈັກບ່ອນໄດ໋ທຸກຄົນ ບໍ່ໄດ້ຟຣີຈັກບ່ອນ ແລ້ວກໍແຕ່ລະບ່ອນກໍລາຄາບໍ່ໄດ້ຖືກ. ເມື່ອກີ້ນີ້ເຮົາໄປຫຼິ້ນຢູ່ທີ່ໂຕຕຶກເກົ່າເນາະ ເພິ່ນວ່າໃຫ້ເວລາແຕ່ 30 ນາທີເນາະ ຄົນລະ 40,000 ກີບເນາະ ເດັກນ້ອຍຫັ້ນນະ ເຂົ້າຫຼິ້ນ ກໍບໍ່ໄດ້ໃຫຍ່ປານໃດດອກ ແຕ່ເພິ່ນບອກວ່າຫຼິ້ນໄດ້ແຕ່ 30 ນາທີ. ອັນນີ້ປ້າດາວດິນກໍບໍ່ແນ່ໃຈວ່າຫຼິ້ນໄດ້ແຕ່ 30 ນາທີແທ້ບໍ່ ຫຼືວ່າຈັ່ງໃດ. ສ່ວນບ່ອນນີ້ກໍລາຄາກໍຕາມນີ້ເນາະທຸກຄົນ ເຂົາເຈົ້າມີແພັກເກັດຂອງເຂົາແບບນີ້ເນາະ ແຕ່ວ່າບ່ອນນີ້ບໍ່ແນ່ໃຈວ່າໜ້າຈະຫຼິ້ນໄດ້ຫຼາຍໂຊນບໍ່ ແຖວທາງໜ້າເຮົານີ້ໄປຈັ່ງຊີ້ເລີຍ ແຕ່ວ່າຄົນແບບ ຄົນຕໍ່ຄິວກັນ ຄິວຍາວແຮງເນາະ. ຕອນນີ້ເຮົາກໍຈະຖ້າໄປເລື້ອຍໆ ບໍ່ແນ່ໃຈວ່າເຮົາຈະ ຖ້າຊື້ເປັນຄົນ ບໍ່ແນ່ໃຈວ່າຈະຄົນລະເທົ່າໃດ ໄດ້ຕາມຫັ້ນບໍ່? ຖ້າເກີດວ່າຄວາມສູງ 130 ຊັງຕີແມັດລົງມາກໍຄື 88,000 ກີບ. ຖ້າເກີດວ່າຄວາມສູງ 131 ຊັງຕີແມັດຂຶ້ນໄປກໍຄື 148,000 ກີບເນາະທຸກຄົນ ກໍຖືວ່າແພງຢູ່ໃດ໋. ໃກ້ແລ້ວ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ. ຢູ່ບ່ອນນີ້ຫັ້ນຄົນລະ 65,000 ກີບເນາະທຸກຄົນ ເດັກນ້ອຍ ເຂົາເຈົ້າຈະມີຖົງຕີນໃຫ້ພ້ອມນະ. ສ່ວນບ່ອນນີ້ຫັ້ນຈະໄດ້ຊື້ຕ່າງຫາກໄດ໋ ບ່ອນນີ້ນະ ແລ້ວກໍບ່ອນນີ້ກໍຈະເປັນຕ່າງຫາກນະທຸກຄົນ ບໍ່ໄດ້ລວມກັນຫັ້ນນະ ຄົນລະໂຊນກັນ. ປ້າ ທຸກຄົນ ຕອນນີ້ແລງໆແລ້ວ 2 ໂມງປາຍແລ້ວເນາະ 2 ໂມງຕອນສວຍແລ້ວ ຄົນແຮງຫຼາຍ ເບິ່ງແມ ຄົນແໜ້ນເລີຍນະ ປານວ່າມີງານແບບດາຫຼອກດາລາມາຫຍັງປະມານນັ້ນເບິ່ງ. ບໍ່ໜ້າເຊື່ອວ່າຄົນຈະຫຼາຍຂະໜາດນີ້ ບໍ່ໄດ້ຫຼາຍແຕ່ຊັ້ນນີ້ໄດ໋ນະ. ຢູ່ໄອເຕັກນີ້ມີທັງໝົດເທົ່າໃດ ເຈັດຊັ້ນຫວາ? ກໍຄືແບບຄົນຫຼາຍທຸກຊັ້ນ ຄົນຫຼາຍທຸກແຈທຸກມຸມເລີຍນະ. ດຽວເຮົາຈະກັບລົງໄປນີ້ ເດັກນ້ອຍເບິ່ງ ປຽກໝົດເລີຍນີ້ ຈົນປຽກໝົດເລີຍ. ໄປຫຼິ້ນກັນ ໄປຫຼິ້ນຢູ່ໃນນີ້. ໂອເຄ ດຽວເຮົາຈະລົງໄປແລ້ວ. ປ້າ ທຸກຄົນ ບໍ່ຄິດວ່າຄົນຈະຫຼາຍຂະໜາດນີ້. ຄົນຫຼາຍແບບ ຫຼາຍແບບແໜ້ນເລີຍຫັ້ນນະ ແບບຫຼາຍແຮງ. ຫຼາຍອີ່ຫຼີ ຫຼາຍອີ່ຫຼີ. ຕອນນີ້ເຮົາກໍຈະກັບເຮືອນແລ້ວເນາະທຸກຄົນ ແຕ່ວ່າຄົນກໍກຳລັງມາກໍມີ ບາງຄົນກໍເລີ່ມກັບກັນກໍມີເນາະ. ແຖວນີ້ກໍມີເປັນງານເປັນຫຍັງ ມີຂາຍອາຫານເຕັມໄປໝົດເລີຍທາງນອກນີ້ກໍ ແຕ່ວ່າເຮົາຫັ້ນບໍ່ໄດ້ມາເລາະຈຸດນີ້ຫັ້ນນະ ເຮົາເລາະຢູ່ແຕ່ທາງໃນເນາະ. ອັນນີ້ເປັນທາງນອກ ອັນນີ້ກໍໄດ້ມາຄັ້ງທຳອິດເນາະ ມາ ໜ້າຈະເປັນຄັ້ງທຳອິດຂອງປ້າດາວດິນທີ່ມາວັນເດັກຢູ່ທີ່ໄອເຕັກນີ້ນະ ແບບລົດຫຼາຍແຮງ ຄົນຫຼາຍແຮງເນາະ. ປ້າ ບໍ່ຄິດວ່າຄົນຈະຫຼາຍຂະໜາດນີ້ເດ້ ຫຼາຍອີ່ຫຼີເນາະ ຄົນຫຼາຍອີ່ຫຼີ ແບບ ທາງອອກ ທາງອອກ ອອກທາງໃດ? ແມ່ນແລ້ວວ່າທາງອອກ. ໜ້າຈະອອກທາງນີ້. ດຽວເຮົາຈະເບິ່ງທາງນອກເດີ. ລົດຍັງຫຼາຍຢູ່ບໍ່ຕອນນີ້? ຫຼືວ່າຄົນເລີ່ມກັບກັນແລ້ວ? ອໍ ຄົນຫຼາຍອີ່ຫຼີ ຫຼາຍອີ່ຫຼີ. ຄົນຫຼາຍມາຕັ້ງແຕ່ມື້ວານແລ້ວເນາະ ມື້ວານກໍຄືມື້ວັນທີ 31 ນະ. ມື້ເຮົາຖ່າຍນີ້ກໍຄືມື້ວັນທີ 1 ກໍຄືມື້ນີ້ມື້ຄົນຈະຫຼາຍສຸດເນາະ ເນື່ອງຈາກວ່າເປັນມື້ວັນອາທິດແດ່ເນາະ. ວັນເດັກປີນີ້ ຕົງກັບອັນນັ້ນນະ ຕົງກັບອັນມື້ວັນອາທິດຫັ້ນນະ ຄົນມາຫຼາຍອີ່ຫຼີ. ຫຼາຍອີ່ຫຼີ ຫຼາຍອີ່ຫຼີ. ຄົນກໍເລີ່ມກັບກັນແລ້ວນີ້ ເຫັນບໍ່? ຄົນກໍເລີ່ມກັບກັນແລ້ວ ຄົນກໍທະຍອຍຍ່າງອອກມາເລີ່ມກັບກັນ. ຄົນຫຼາຍແທ້ຫຼາຍວ່າເນາະ ຫຼາຍອີ່ຫຼີ ປານບຸນທາດຫຼວງ. ໂອ້. ແລ້ວຈະລ້ຽວອອກນີ້ເລີຍ. ຊິບໍ່ດົນບໍ່ນີ້? ເບິ່ງຄົນນີ້ ປ້າ ຕອນສວຍຫັ້ນ ຕອນບ່າວດິນເລີ່ມຖ່າຍວິດີໂອຢູ່ນີ້ນະ ຕອນວິດີໂອເຮົາເລີ່ມຖ່າຍນີ້ ຄົນຍັງບໍ່ຫຼາຍປານນີ້ເທື່ອໃດ໋. ຕອນນີ້ຄົນແບບແໜ້ນເລີຍເນາະ. ແມ່ ຄົນ ປ້າ. ເຂົາເຈົ້າມາຂາຍເຄື່ອງຫັ້ນນະ ຂາຍອີ່ຫຍັງກໍໄດ້ຂາຍໝົດ. ປານບຸນທາດຫຼວງອີ່ຫຼີ. ໂອ້ ກວ່າຊິອອກໄດ້ນີ້ ເອົາລະ. ຕອນນີ້ລົດເລີ່ມອອກກັນແລ້ວເນາະທຸກຄົນ, ລົດເລີ່ມກັບກັນແລ້ວຫັ້ນນະ, ກໍຕິດເລີຍ ຂາອອກນີ້ມາ ມາດົນໆນີ້ ຍາມໃດເຮົາຊິໄດ້ອອກນີ້. ກໍຄົນເລີ່ມກັບກັນແລ້ວຫັ້ນນະ. ກວ່າຊິອອກ ກວ່າຊິເຂົ້າໄດ້. ຕອນເຊົ້ານີ້ເຮົາມາແຕ່ເຊົ້າເນາະ 9 ໂມງເຮົາເຂົ້າມານີ້ ກໍເລີຍວ່າສະດວກສະບາຍເລີຍ ຄົນຍັງບໍ່ທັນມາຫຼາຍເທື່ອເນາະ ຄົນເລີ່ມຈະ ກຳລັງຈະມາກັນນະ. ແລະຕອນນີ້ຂາເຂົ້າກໍຍັງຕິດຢູ່ໄດ໋ເນາະ ນີ້ເຫັນໄໝ ຂາເຂົ້າກໍຍັງຕິດຢູ່ຫຼາຍເລີຍເນາະ ຂາອອກກໍຕິດເຊັ່ນດຽວກັນ ແຕ່ວ່າຂາເຂົ້າໜ້າຈະຕິດຫຼາຍກວ່າບໍ ຫຼືຈັ່ງໃດ. ຕອນນີ້ຄົນໜ້າຈະເລີ່ມກັບກັນສ່ວນໃຫຍ່ແລ້ວເນາະ ສ່ວນໃຫຍ່ໜ້າຈະເລີ່ມກັບກັນລະ ສ່ວນໜຶ່ງກໍຍັງມາຢູ່ເນາະ. ກໍຕ້ອງຜັດກັນເນາະ ຄົນກັບແດ່ຄົນມາແດ່ຈັ່ງຊີ້ນະ. ຄັນວ່າບໍ່ມີຄົນກັບເລີຍ ມັນກໍຢູ່ບໍ່ໄດ້ເນາະ ຢູ່ບໍ່ໄດ້ ຄົນກໍຄົງເຂົ້າມາບໍ່ໄດ້ນະ ລົດກໍຄົງເຂົ້າມາບໍ່ໄດ້ຫັ້ນນະ ຄັນວ່າບໍ່ມີລົດກັບອອກໄປຫັ້ນນະ. ກໍທັງໝົດນີ້ກໍຄືບັນຍາກາດຢູ່ທີ່ສູນການຄ້າໄອເຕັກເນາະ ໃນມື້ວັນເດັກນ້ອຍສາກົນ ແລ້ວກໍມື້ນີ້ກໍເປັນອີກໜຶ່ງມື້ ຊຶ່ງເປັນວັນສຳຄັນເຊັ່ນດຽວກັນ ກໍຄືວັນປູກຕົ້ນໄມ້ແຫ່ງຊາດນະ. ຊຶ່ງມື້ນີ້ກໍຕ້ອງມີກິດຈະກຳການປູກຕົ້ນໄມ້ກັນໃນຫຼາຍໆບ່ອນຫຼາຍໆທີ່ເຊັ່ນດຽວກັນ ແລ້ວກໍພາລູກພາຫຼານມາເລາະມາທ່ຽວແບບນີ້ ກໍຕ້ອງໃຫ້ລາງວັນເດັກນ້ອຍນຳເນາະທຸກຄົນ. ກໍສ່ວນຫຼາຍກໍໜ້າຈະປິດໂຮງຮຽນ ເສັງໂຮງຮຽນກັນແລ້ວ ແລ້ວຕອນນີ້ ຄິດວ່າແມ່ນບໍ່? ກໍເສັງໂຮງຮຽນ ປິດໂຮງຮຽນກັນແລ້ວແລ້ວ ແຕ່ວ່າໂຮງຮຽນເອກະຊົນ ຫຼືວ່າບາງຈຸດບາງບ່ອນເພິ່ນກໍຍັງຮຽນຕໍ່ຢູ່ເດ້. ກໍໄປພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ນີ້ກໍຄືບັນຍາກາດລ່າສຸດຢູ່ທີ່ໄອເຕັກໃນມື້ນີ້ ດັ່ງທີ່ໄດ້ເວົ້າມາ. ໄປພົບກັນວິດີໂອຕໍ່ໄປ. ສະບາຍດີ. ຄວາມຮູ້ສຶກກໍຄືປານບຸນທາດຫຼວງແມ່ນທຸກຄົນ. ມັນມີລົດຈຳນວນໜຶ່ງທີ່ເຂົ້າໄປຈອດຢູ່ດ້ານໃນໄອເຕັກບໍ່ໄດ້ນະ ກໍເລີຍມາຈອດຢູ່ຕາມທາງຕາມຫຍັງແຖວນີ້. ບໍລິເວນແຖວໆນີ້ກໍເຕັມໄປດ້ວຍລົດ ກໍຄືມາຈອດຢູ່ຕາມພື້ນທີ່ໃກ້ຄຽງສູນການຄ້າແຫ່ງນີ້ ແລ້ວກໍຍ່າງກັນໄປນະ ບໍ່ ຈອດຢູ່ແຖວນີ້ແລ້ວກໍຍ່າງໄປ. ພວກນີ້ຍັງຫາບ່ອນຈອດຢູ່ນີ້ ແຖວທາງໜ້ານີ້ເຫັນບໍ່? ຍັງຫາບ່ອນບຽດເຂົ້າໄປ ຈະໄປຫາບ່ອນຈອດຫັ້ນນະ. ໂອ້ ຄົນຫຼາຍອີ່ຫຼີເນາະ ບໍ່ໜ້າເຊື່ອວ່າປານງານບຸນອີ່ຫຼີ. ອາດຈະບຽດເຂົ້າໄປຈອດທາງໃນນີ້ບໍ່ ຫຼືຈັ່ງໃດອັນນີ້? ອໍ ອັນນີ້ກໍມີລົດອອກມານະ. ອັນນີ້ລົດອອກມາຈາກບິກຊີ ກໍຄືຢູ່ສູນການຄ້າລາວໄອເຕັກເຊັ່ນດຽວກັນຫັ້ນແຫຼະເນາະ. ລະວັງລົດເດີ. ໂອ້ ກວ່າຊິເຂົ້າກວ່າຊິອອກໄດ້. ນີ້ຂາຍເຂົ້າຫຼາມປີ້ງໄກ່ ຄືກັບບຸນທາດຫຼວງເລີຍແມ່ ແຖວນີ້ນະ. ໂອ້ ບໍ່ໜ້າເຊື່ອ ຈັດສາມມື້ນີ້ກໍມີຄົນມາຫຼາຍ ສາມມື້ນີ້ກໍປານງານບຸນເລີຍໄດ໋ນີ້. ລົດມາເລາະຈອດແຖວນີ້ແລ້ວກໍຍ່າງໄປ. ໂອ້ ແລ້ວກໍບໍ່ໄດ້ມີແຕ່ສະເພາະອັນສູນການຄ້າລາວໄອເຕັກນີ້ທີ່ຈັດງານວັນເດັກນະ ມີຢູ່ບ່ອນອື່ນໆກໍຈັດເຊັ່ນດຽວກັນ ແຕ່ວ່າບ່ອນອື່ນບໍ່ແນ່ໃຈວ່າຄົນຫຼາຍຄືກັນບໍ່ນະ ເຮົາບໍ່ໄດ້ໄປເລາະເບິ່ງ ກໍໜ້າຈະຫຼາຍຄືກັນແຫຼະ ແຕ່ວ່າຢູ່ທີ່ໄອເຕັກນີ້ຈະຫຼາຍສຸດແລ້ວ. ປ້າ ທຸກຄົນ ລົດຕິດຍາວແບບນີ້ເລີຍ. ຕິດແທ້ຕິດວ່າ. ນບຸນທາດຫຼວງ ດັ່ງທີ່ໄດ້ເວົ້າມາອີ່ຫຼີ. ໂອ້ ຕິດອີ່ຫຼີ. ຕິດຍາວ ຕິດຍາວ ຍາວໄປ ຍາວໄປພີ່ນ້ອງ. ເພິ່ນກຳລັງຊິໄປ ແຕ່ກໍໄປກໍເຂົ້າບໍ່ໄດ້ແລ້ວ ຕອນນີ້ບໍ່ມີບ່ອນຈອດລົດນະ. ແຕ່ກໍຈະມີຄົນທີ່ອອກມາຄືເຮົາຊີ້ເນາະ ບາງຄົນກໍວົນໄປວົນມາ ວົນໄປວົນມາ. ເມື່ອກີ້ນີ້ທີ່ເຮົາຈະອອກມາຄ່ອນຂ້າງຈະຍາກ ໃຊ້ເວລາດົນໃນການທີ່ຈະອອກຈາກໄອເຕັກຫັ້ນໄດ້ ກໍຄືເປັນເພາະວ່າມີລົດທີ່ຈະເຂົ້າໄປຫາບ່ອນຈອດ ແລ້ວເຂົາເຈົ້າບໍ່ມີບ່ອນຈອດ ເຂົາເຈົ້າກໍເລີຍວົນຢູ່ຫັ້ນເນາະ. ວົນແລ້ວບາດນີ້ເຂົາເຈົ້າບໍ່ໄປໄດ້ນີ້ ເຂົາເຈົ້າປ່ອຍໃຫ້ຄັນທາງໜ້າໄປເລື້ອຍໆຊີ້ນະ ກໍເຮັດໃຫ້ແບບເຮົາອອກມາຊ້າ. ຕິດຍາວຫຼາຍກິໂລເລີຍ. ທາງນີ້ກໍຕິດເນາະ ກໍຄືເສັ້ນທາງທີ່ຈະເຂົ້າມາຫາສູນການຄ້າໄອເຕັກນີ້ ກໍຄືຕິດມາທຸກທິດທາງຫັ້ນນະ. ຜູ້ໃດຈະມາທາງທິດໃດ ທາງເບື້ອງໃດກໍຕິດໝົດຫັ້ນນະ. ມື້ວານກໍຕິດເຊັ່ນດຽວກັນ ມື້ວານກໍ ກໍຈົບແລ້ວນີ້ ມາບາດນີ້ກໍລົດຈະຕິດຍາວມາຮອດແຖວໆໄຟແດງທາດຫຼວງນະ. ກໍຈົບໄວ້ແຕ່ພຽງເທົ່ານີ້ເນາະທຸກຄົນ ວິດີໂອນີ້. ນີ້ກໍຄືບັນຍາກາດ ນັ້ນຫຍັງ ບັນຍາກາດຢູ່ທີ່ບຶງທາດຫຼວງ ເອີຍ ຢູ່ທີ່ໄອເຕັກເນາະ ໃນວັນເດັກນ້ອຍສາກົນນະ. ຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຄົນຫຼາຍອີ່ຫຼີນະ. ສະບາຍດີ.